ໄມ ແລ້ວກໍຊິໄດ້ລອງສຽງຕ່າງໆ ເພາະວ່າຕໍ່ແລ້ວບໍ່ແລ້ວ. ໂອ້ ເຮືອນເຈົ້າບ່າວຂ້າງໜ້າພີ່ນ້ອງ ຖ້າລຸ້ນນຳກັນຮີດຄອງປະເພນີຫຼັງເຈົ້າບ່າວພີ່ນ້ອງ. ນີ້ແຫຼະຂັ້ນຕອນສົ່ງໄພ ຖ້າວ່າເອົາບ້ານດຽວກັນກໍຕ້ອງມີການຍ່າງໃນແບບນີ້ລະ. ຕູ້ພີ່ນ້ອງ ທັງພາວເວີສອງແທ່ນ ຄັບເບດນີ້ ຊາແນວລະສອງດອກນະ. ຕູ້ນີ້ຄືສູດບີວີ ອັນນະ ບີວີທັງໝົດ. ເບດຂອງເພິ່ນນີ້ເປັນດອກຄາເນ 1200 ວັດ. ສະບາຍດີທຸກຄົນ. ເອົາ ອວຍຂອງຝັ່ງສາລີກ່ອນ. ສະບາຍດີເອັຟຊີທີ່ເຂົ້າມາຮັບຊົມຢ້ຽມຊົມຄລິບສາລີ. ມື້ນີ້ຢູ່ທີ່ງານດອງອີກຄລິບໜຶ່ງ. ສາລີຕັດພາບຖືວ່າມາຮອດບ້ານເຈົ້າບ່າວ. ນີ້ຄືບ້ານເຈົ້າບ່າວພີ່ນ້ອງ. ມື້ນີ້ມີງານແຕ່ງ ເຈົ້າສາວກໍຢູ່ບ້ານນີ້ ແລ້ວກໍເຈົ້າບ່າວກໍຢູ່ບ້ານນີ້. ຊິພາເອັຟຊີມາເບິ່ງກ່ອນ. ອັນນີ້ຄືເຄື່ອງສຽງ ນີ້ໆ ທີ່ແປກທີ່ສຸດເລີຍລະ. ສາລີຖ່າຍແຕ່ລະເທື່ອນະ ບໍ່ຄ່ອຍເຫັນເດ້. ໂຕດັບເບິວ ສູດດັ້ງເດີມ ສູດໃນຕຳນານນີ້ລະ. ແຕ່ວ່າສຽງກາງນີ້ຈະເປັນດອກ 15 ນະ ໂຄງປ້ຳມາຕາມເບິ່ງນີ້ ມີແຫຼມສອງ ຈະເປັນດອກ 18. ອັນນີ້ດັບເບິວນີ້ ສອງໜ່ວຍ. ມື້ເຊົ້ານະ ເຂົາເປີດ ສາລີມາແຕ່ເຊົ້າເດ້. ອັນນີ້ ທາງນີ້ກໍມີອີກດອກໜຶ່ງນີ້ ລຳໂພງສອງດອກ. ອັນນີ້ອວຍໄປທາງນີ້. ໂອ້ ໂຕດັບເບິວພີ່ນ້ອງ. ດຽວເບິ່ງທາງຫຼັງກ່ອນ ພາເອັຟຊີຊົມນີ້ເດ້ ການຕໍ່ການຄວງ. ໂອ້ ໂຕນີ້ແອ້ມ ພາວເວີແອ້ມຂອງເພິ່ນນີ້. ໂອ້ ມິກເຊີບາດນີ້. ເອົາ ເອັຟຊີ ພາເອັຟຊີໄປຊົມ. ນີ້ຄືທາງເຮືອນເຈົ້າບ່າວເດີພີ່ນ້ອງເດີ ຢູ່ທີ່ບ້ານສະຫຼອຍນີ້. ທັງໂຕະທັງເຕັນ ເຈົ້າບ່າວກໍຢູ່ບ້ານດຽວກັນ ແລ້ວກໍເຈົ້າສາວຢູ່ບ້ານດຽວກັນ. ເຈົ້າສາວຢູ່ຝັ່ງພຸ້ນ ດຽວຊິມີເຄື່ອງສຽງຊຸດໃຫຍ່ລົງສຳລັບບ້ານເຈົ້າສາວ ຫຼືວ່າເຮືອນເຈົ້າສາວ. ນີ້ຄືເຮືອນເຈົ້າບ່າວພີ່ນ້ອງ. ໄດ້ເກັບພາບສ່ວນອື່ນໆໄປນຳ. ຖ່າຍຕັ້ງແຕ່ມື້ນີ້ຈົນຮອດມື້ອື່ນ ມື້ສຸດທ້າຍກໍຄືສົ່ງເຈົ້າສາວໄປທີ່ຈຸດນີ້. ມື້ອື່ນກໍຈະໄດ້ເຫັນພາບ ແລະ ຖ່າຍທຳຫຼາຍໆຂັ້ນຕອນ ສຳລັບມື້ອື່ນພີ່ນ້ອງເນາະ. ສົ່ງເຈົ້າສາວ ມື້ນີ້ໃຫ້ເຫັນປະມານນີ້ກ່ອນ. ນີ້ແຫຼະເຮືອນເຈົ້າບ່າວ. ຊິໄດ້ຊົມຈຸດນີ້ໄປນຳ. ຝັ່ງແມ່ຄົວນີ້ເຮັດວຽກຫຼາຍຢ່າງເດ້. ດຽວພາເອັຟຊີເບິ່ງກ່ອນ. ເອື້ອຍໆ ເພິ່ນຄົນຊົນເຜົ່າມັງກອງໃນເຂດນີ້ເດ້. ພາສາທີ່ມີຄວາມໃກ້ຄຽງກັບພາສາສາລີ. ບ້ານສະຫຼອຍ ເຂດເມືອງພີນ ແຂວງສະຫວັນນະເຂດ. ດຽວເວົ້າພາສາຊົນເຜົ່າ. ອ້າວ ເຂົ້າ ອັນນີ້ເຂົາກຳລັງຊວຍເຂົ້າ. ປະເນີນະຈານີ້ແມ່ນ ສະດາວໄດ້ ປະເນີ ສະດາວຕະບົນກວາຍເຮົາ. ເອົາ ຖາມຫຼາຍໆຢ່າງ ວຽກທີ່ກ່ຽວກັບເຂົ້ານີ້ຊຸນລະມຸນເລີຍນີ້. ຝັ່ງດ້ານຫຼັງນີ້ ອັນນີ້ຄືເຮືອນທາງເຈົ້າບ່າວ. ຢ້ຳຕະຫຼອດໃຫ້ເອັຟຊີເຂົ້າໃຈນີ້. ເຂົາຈະດັງຟືນດັງໄຟກັນແບບນີ້. ແມ່ຄົວກໍປະມານນີ້. ອັນນີ້ເຂົ້າຕົ້ມ ອັນນີ້ເຂົ້າຕົ້ມນີ້. ໂອ້ ເຮັດຫຍັງເນາະບາດນີ້ເຂົ້າຕົ້ມ. ເອົານ້ຳຕານໃສ່ໃນນີ້ເລີຍ. ປາໂທ້ ບາດນີ້ ເອົາ ພາກັນເຮັດຫຼາຍຄົນ. ຖືວ່າເປັນງານສາມັກຄີ ງານກິນ ງານຫຼາຍໆຢ່າງ. ເອົາ ຫຼາຍຢ່າງ. ບ້ານເປັນບ້ານເກົ່າແກ່ດັ້ງເດີມອີກຈຸດໜຶ່ງພີ່ນ້ອງ ມີຄວາມກວ້າງ ແລ້ວກໍທຳມະຊາດຄ່ອນຂ້າງສວຍງາມນີ້. ບ້ານສະຫຼອຍ ຫ່າງອອກຈາກຕົວເມືອງປະມານ 7-8 ກິໂລນີ້ລະ 5-6 ກິໂລປະມານນີ້ແຫຼະພີ່ນ້ອງເນາະ. ບໍ່ຮອດແປດດອກພີ່ນ້ອງ ປະມານ 6-7 ກິໂລນີ້ລະ ຖ້າຈຳບໍ່ຜິດພີ່ນ້ອງ. ບ້ານນີ້ມີໄຟຟ້າ ມີຄວາມເປັນດັ້ງເດີມ ແລະ ທຳມະຊາດ ມີເຕັນນີ້ສອງຊຸດ ສາມຊຸດ ສຳລັບໃນຈຸດນີ້ ຫຼືວ່າເຮືອນເຈົ້າສາວນີ້ ເຮືອນເຈົ້າບ່າວນີ້ພີ່ນ້ອງເນາະ. ນີ້ຄືເຮືອນເຈົ້າບ່າວ. ດຽວພາໄປເບິ່ງເຮືອນເຈົ້າສາວກ່ອນພີ່ນ້ອງ ພາໄປເບິ່ງເຮືອນເຈົ້າສາວ ແລ້ວຈະມີເຄື່ອງສຽງລົງຢູ່ພຸ້ນພ້ອມ ກໍຊິໄດ້ຕິດຕັ້ງຫຼາຍໆຢ່າງ. ດຽວເກັບພາບຊຸດນັ້ນໄປ. ດຽວພາໄປເບິ່ງທາງເຮືອນເຈົ້າສາວພີ່ນ້ອງ. ເຮືອນເຈົ້າສາວນີ້ກໍຫ່າງກັນປະມານຢູ່ 200 ແມັດ ຈາກເຮືອນເຈົ້າບ່າວ. ລົງນ້ຳແຂງໃຫ້ເພິ່ນແດ່. ເບິ່ງນຳກິນໃຫ້ເພິ່ນແດ່ວ່າຊັ້ນເນາະ. ຕອນນີ້ເຂົ້າມາໃນງານແລ້ວ. ເພິ່ນກໍບໍ່ໄດ້ບັງຄັບດອກ ແຕ່ວ່າເຮົາກໍເບິ່ງເພິ່ນແດ່ວ່າຊັ້ນເນາະ. ຝັ່ງໜຶ່ງມີສຽງຕູ້ຢູ່ ຝັ່ງໜຶ່ງກໍເປີດຕູ້ຢູ່. ນ້ຳແຂງບໍ່ລູກຫຼານເອີຍ? ຍິນ ເຮົາບໍ່ໄດ້ຍິນດອກ ຊອກໃຫ້ເພິ່ນວ່າຊັ້ນເດີ. ຝັ່ງພຸ້ນກໍທຳອາຫານຢູ່ ຝັ່ງພຸ້ນ. ເດີ ມີຫຍັງກໍເຮັດໄປໂລດ. ເກັບກຳຂໍ້ມູນວ່າຊັ້ນເດີ. ສາລີຢູ່ຝັ່ງນີ້. ໄດ້ສ່ຳນີ້ແລ້ວວ່າຊັ້ນເນາະ. ເກັບແຕ່ມື້ເຊົ້ານະເອີຍ. ເຂົາທຳອາຫານຢູ່ຝັ່ງນີ້. ເຂົາທຳອາຫານຢູ່ໃນຈຸດນັ້ນກໍຈະມີອາຫານສັດໃຫຍ່ນະ ເຂົາລົ້ມງົວກັນ ພາກັນທຳໝົດໝູ່ບ້ານນະ ໃນຈຸດສະຖານທີ່ສູງໆນະ. ມີສຽງເພງອະ ຕ້ອຍທຳຍາກຕອນນີ້ ສຽງເພງ. ຟັງກຸ່ມແມ່ຍິງ ກຸ່ມຜູ້ຍິງ ອັນນີ້ເຂົາຂຸດເຕົາໄຟເດ້ ສັງເກດນີ້ ເຂົາຕົ້ມອາຫານນີ້ ເຂົາຈະຂຸດເຕົາໄຟໃນແບບນີ້ ສະຖານທີ່ທຳອາຫານ ຖືວ່າກຽມຫຼາຍໆຢ່າງ. ອັນນີ້ຄືຝັ່ງເຈົ້າສາວ ພີ່ນ້ອງ ຢ້ຳໃຫ້ FC ຊົມຕະຫຼອດ. ພິເສດເລີຍກໍຄືເພິ່ນທຳອາຫານໃນຈຸດສະຖານທີ່ສູງແບບນັ້ນແຫຼະນະ. ສະເພາະກຸ່ມຜູ້ຊາຍກໍຈະມີອາຫານຫຼັກໆເລີຍ ກໍຈະມີງົວ ເຂົາລົ້ມງົວ ພາກັນເຮັດໝົດໝູ່ບ້ານຊ່ອຍກັນ. ມື້ແລງມີການຟ້ອນ ມີເຄື່ອງສຽງລົງໃນຈຸດນີ້. ຕອນນີ້ເຄື່ອງສຽງມາພີ່ນ້ອງ ເຄື່ອງສຽງມາແລ້ວນີ້ ນີ້ລະທີມງານນີ້. ຕອນນີ້ຢູ່ໃນຂັ້ນຕອນເອົາລົງຕູ້ເບດ. ເອົາຂຶ້ນສຽງກາງອີກບັດນີ້. ສຽງກາງສຽງເບດຂຶ້ນໄປໝົດແລ້ວພີ່ນ້ອງ ກໍຄືເພິ່ນຕັ້ງຕາມທີ່ເຫັນໃນພາບຕອນນີ້ແຫຼະ. ວົງນີ້ສາລີເຄີຍຖ່າຍເມື່ອຊ່ວງຫຼາຍເດືອນທີ່ຜ່ານມາກໍເຄີຍຖ່າຍ ແຕ່ເພິ່ນຈະອອກ 4x4 6x4 ສ່ວນຫຼາຍ. ອັນນີ້ກໍຄື 8x4 ຄົບຊຸດເລີຍ. ບາດນີ້ຊິໄດ້ເຫັນພາບເຫຼົ່ານີ້ພີ່ນ້ອງ ຢູ່ທີ່ບ້ານສະຫຼອຍ ລະບົບສອງທາງໃນເພິ່ນຫຼິ້ນ. ດຽວພາລຸ້ນພາຊົມເຄື່ອງສຽງຂອງເພິ່ນຕ່າງໆ. ຕູ້ນີ້ຄືສູດ BV ໄມ້ອັດນີ້ທັງໄມ້ອັດ ໄມ້ອັດແຂງ ແລະ ໄມ້ອັດອ່ອນໆ ປະສົມປະສານນະ BV ທັງໝົດ. ຄານິ ຕູ້ເບດຂອງເພິ່ນນີ້ເປັນດອກຄານິ 1200 ວັດ ແລ້ວກໍສຽງກາງນີ້ດອກ 15 ກາງສີ່ ແຫຼມສີ່ ດອກ 15 ນະ ແຫຼມແບບລະບົບຈະຫຼວດນະ ຕາມທີ່ເຫັນນັ້ນລະເນາະ. ວົງນີ້ 4x8 ດຶງສາຍສັນຍານລຳໂພງ ບາດນີ້ຊິຕໍ່ສຽງກາງ ແລ້ວກໍຕໍ່ເບດ ເກັບພາບຫຼາຍສ່ວນພີ່ນ້ອງ ລະບົບເຄື່ອງສຽງ ແລ້ວກໍໄດ້ຊົມປະເພນີງານແຕ່ງນີ້ໄປດ້ວຍກັນຄລິບນີ້. ອັນນີ້ຟັງເພິ່ນວາງພາວເວີອັນນີ້ ບາດນີ້ຊິເອົາພາວເວີເຂົ້າບາດນີ້. ດຽວຖ້າຊົມລະບົບເຄື່ອງສຽງຂອງເພິ່ນ ເມື່ອຫຼາຍເດືອນກ່ອນສາລີຖ່າຍ ອັນນີ້ກັບມາຖ່າຍອີກເທື່ອໜຶ່ງໃຫ້ຊົມ ໃຫ້ FC ທີ່ເພິ່ງເຂົ້າມາໃໝ່ໆໄດ້ຊົມ ໄດ້ຮຽນຮູ້ໄປນຳກັນ ສຳລັບງານແຕ່ງ ຫຼາຍໆຢ່າງພີ່ນ້ອງ ສິ່ງທີ່ເກີດຂຶ້ນໃນງານຂອງຄົນຊົນເຜົ່າບຣູທີ່ລາວ ຫຼືວ່າຊົນເຜົ່າມັງກອງໃນລາວ. ຕົວນີ້ພາວເວີສາມເທັນ ຂັບເບດນີ້ສອງເທັນ ແລ້ວກໍຂັບກາງ ລຸ້ນສອງທາງ. ຕົວນີ້ຂັບເບດກັບເທັນລຸ່ມ ຕົວນີ້ຂັບກາງ ຕົວນີ້ກາງແຫຼມ ລະບົບສອງທາງເພິ່ນຫຼິ້ນ. ໂອ້ ພີ່ນ້ອງ ທາງພາວເວີສອງເທັນ ຂັບເບດນີ້ຊະແນວລະສອງດອກນະ. ເພິ່ນຫຼິ້ນກັນ ການຕໍ່ການໂຄ້ງຂອງເພິ່ນ ວິທີການຕໍ່ກໍຄືຈາກອັນນີ້ໄປຫາພາວເວີຂ້າງໜຶ່ງນີ້ ເທັນໜຶ່ງສອງຊະແນວ ເສັ້ນນີ້ຄືສີ່ຊະແນວທັງໝົດນີ້ ສຳລັບເບດພີ່ນ້ອງເນາະ. ນີ້ການຕໍ່ການໂຄ້ງຕາມນີ້ລະ ສຽງກາງກໍຄືກັນນີ້ ເພິ່ນເຮັດກັນແບບນີ້ເດ້ພີ່ນ້ອງ ວົງນີ້ ວົງນີ້ມີການຕໍ່ແບບນີ້ ນີ້ ນີ້ໄປທີ່ແອມຊະແນວໜຶ່ງ ວົງນີ້ BV ສູດຕູ້ BV ພີ່ນ້ອງເນາະ. ຢາກໃຫ້ FC ໄດ້ເຫັນໄດ້ຊົມນຳກັນ ຖ້າວ່າເປັນດອກລຸ້ນໃດ ດອກຄານິ ໄປສຶກສາໄດ້ພີ່ນ້ອງ ຄານິ ຄານິ 1200 ວັດ ຕົວນີ້. ສ່ວນຝັ່ງເຮືອນຄົວນີ້ ທຳອາຫານນີ້ຊຸນລະມຸນ ຄົນນີ້ເລີ່ມອັນນັ້ນແຫຼະ ເຂົາເລີ່ມຕັກອາຫານຕ່າງໆ ຊິໄດ້ກິນ. ສິ່ງທີ່ພິເສດ ແລະ ແປກກໍຄືເພິ່ນເຮັດສະຖານທີ່ສູງໆນະ ວິດຈາກສັດ ວິດຈາກເດັກນ້ອຍ ຫຼາຍໆຢ່າງຫັ້ນແຫຼະ. ອັນນີ້ຝັ່ງເຄື່ອງປຸງ ຝັ່ງເຄື່ອງປຸງ ນີ້ເດ ພາວເວີຂອງເພິ່ນ. ພາມາເບິ່ງຝັ່ງເຄື່ອງປຸງ ນີ້ເດ ມິກເຊີຂອງແບຣນ PR ນີ້ເດ ຈະມີຊື່ PR. ຕົວນີ້ໝໍ້ອາຫານເນາະ ຝັ່ງນີ້ສາລີຕັດພາບມາຝັ່ງນີ້ ຝັ່ງເຮືອນຄົວ ເຂົາແກງກະດູກ ສຸກແລ້ວເຂົາກໍຈະເອົາໄປໃນສ່ວນນັ້ນ ກໍຄືຝັ່ງນັ້ນນະ ເພິ່ນທຳອາຫານກັນຢູ່ ອັນກຸ່ມຜູ້ຊາຍ ອັນນີ້ກຸ່ມຜູ້ຍິງ ກຸ່ມຜູ້ຍິງກໍແບ່ງວຽກກັນຫຼາຍໆຢ່າງນີ້ເດ້. ການທຳອາຫານ ຫຼືວ່າແຕ່ງຢູ່ຄົວກິນນີ້ ໂອ້ຍ ຫຼາກຫຼາຍພີ່ນ້ອງ ບັນຍາຍບໍ່ໝົດໃນງານງານໜຶ່ງນະ. ບາງຊັອດກໍຈະມີໂອກາດຖ່າຍ ກໍຈະໄດ້ຖ່າຍຫຼາຍໆຢ່າງ. ນີ້ເດ້ ມາເບິ່ງນຳກັນ ອາຫານງົວ. ປະມານນີ້ແຫຼະ ອາຫານງົວກະດູກ. ມື້ນີ້ເຂົາເອົາງົວ ລົມງົວໂຕໜຶ່ງ ພາກັນກິນໝົດໝູ່ບ້ານ. ງານແຕ່ງຝັ່ງລາວ ຫຼືວ່າຄົນຊົນເຜົ່າກໍເຮັດແບບນີ້. ມື້ອື່ນກໍຈະກິນອີກໂຕໜຶ່ງ ຄວາຍ. ຄວາຍນີ້ຈະມີຂັ້ນຕອນແບ່ງກັນໝົດໝູ່ບ້ານອີກ ແລ້ວກໍເຄິ່ງໜຶ່ງກິນກັບເຈົ້າພາບຝ່າຍຍິງ. ເປີດພາວເວີຕອນນີ້ ເປີດພາວເວີເລີຍນີ້. ນີ້ໄຟເຂົ້າ ໄຟເຂົ້າມາຍົກແລ້ວ. ເອົາໄຟບ້ານນີ້ ເອົາໄຟບ້ານ ພາວເວີສາມເທັນພີ່ນ້ອງ ຖ້າລຸ້ນສອງທາງ. ຄອດນີ້ເພິ່ນໃສ່ອັນໂຕສອງທາງນີ້ເດ້ ສອງທາງນີ້ ໂຕສາມທາງນີ້ເພິ່ນບໍ່ໄດ້ໃສ່ ແລ້ວກໍໃສ່ປລີ ປລີນີ້ເພິ່ນໃສ່ປີນີ້. ນີ້ແຫຼະລະບົບເຄື່ອງສຽງຂອງເພິ່ນ ແລ້ວກໍມີມິກເຊີ ໃສ່ສາກບໍ່ ໃສ່ສາກ. ເອົາ ຕອນນີ້ນີ້ເລີ່ມປ່ອຍສັນຍານສຽງແລ້ວ ຊິປ່ອຍສັນຍານສຽງກາງກ່ອນ. ນີ້ຄືບັນຍາກາດຂ້າງນອກທີ່ສາລີເກັບພາບມຸມນີ້ໃຫ້ໄດ້ເຫັນ. ດຽວຊິເກັບພາບຫຼາຍໆສ່ວນໄປນຳໃນຄລິບນີ້. ເອົ້າ ຕອນນີ້ສາລີຕັດພາບຈຸດນີ້ ຫຼັງຈາກທີ່ຖ່າຍມຸມໜຶ່ງຂອງໝູ່ບ້ານ. ອັນນີ້ຕົ້ນກ້ວຍໜ້າເວທີ ເຂົາປູກ ຫຼືວ່າປູກຕົ້ນກ້ວຍ. ໂອ້ ຫຼາຍງານນະ ສາລີເຫັນມາແບບນີ້ ປູກແລ້ວກໍມື້ແລງເຈົ້າສາວເຈົ້າບ່າວນີ້ຈະໄດ້ພອນອ້ອມນີ້ເດ້. ອ້ອມນີ້ ແຕ່ວ່າພາບຊ່ວງກາງຄືນມັນອາດຈະມືດ. ຖ່າຍທຳເທົ່າທີ່ຖ່າຍໄດ້. ຕົ້ນກ້ວຍກໍຄືກ້ວຍທີ່ເພິ່ນປູກ ແລ້ວກໍເພິ່ນມາຕັດມາຂຸດມາ ແລ້ວມາໄວ້ໃນຊຸດນີ້. ອັນນີ້ເພິ່ນຈະຜູກສາຍອັນນີ້ ບາດນີ້ແໜ່ງຊິຜູກໝາກປົງ. ຂັ້ນຕອນຕົກແຕ່ງຕໍ່ໄປນີ້ ອູ້ ຊິໄດ້ເຫັນນະ ສວຍງາມເດ້. ເປັນປະເພນີ ຖືວ່າອີກໜຶ່ງຄລິບທີ່ມີຄວາມເປັນດັ້ງເດີມຂອງໝູ່ບ້ານ ກໍຄືເພິ່ນເຮັດກັນແບບນີ້. ຝັ່ງນັ້ນກໍຜູກກັບຕູ້. ຖ້າຝົນບໍ່ຕົກນີ້ ມື້ແລງກໍຈະໄດ້ເຫັນຫຼາຍໆຢ່າງເດີພີ່ນ້ອງເດີ. ໃນຈຸດນີ້ ທັງໂຕະທັງເຕັນນີ້ແຫຼະ ອັນນີ້ ທັງເວທີ. ຝັ່ງເຮືອນເຈົ້າບ່າວນີ້ກໍມີຕູ້ເດ້ ອີກຊຸດໜຶ່ງ. ຝັ່ງນີ້ກໍຕູ້ວົງໃຫຍ່. ເອົ້າ ບາດນີ້ເກັບພາບຊຸດອື່ນໄປນຳ. ຝັ່ງເຄື່ອງສຽງເລີ່ມມືດແລ້ວ ເວລາຕອນນີ້. ນີ້ຝັ່ງເຄື່ອງສຽງ ເອົາເລີຍບາດນີ້ ປ່ອຍເລີຍບາດນີ້. ເອົາບໍ່ກຸ້ມກໍໄດ້ວ່າຊັ້ນເດ້ ເອົາບໍ່ແມ່ນ ແຫຼະເນາະ ວ່າຊັ້ນເດ້. ໂອ້ຍ ອີຕາກະສົກ ອີຕາກະສົກ ອັນຕົວຈິງເພິ່ນບໍ່ທັນໄດ້ມາດອກວ່າຊັ້ນ. ວ່າຊັ້ນເນາະ. ຊິໄດ້ຈັດຮອບປະຖົມມະເລີກບາດນີ້. ນີ້ ເຈົ້າບ່າວເຈົ້າສາວອອກພອນໜ້າເວທີໃນຊ່ວງກາງຄືນ. ເຈົ້າ ທາງເຈົ້າບ່າວເພິ່ນກໍໄດ້ກ້າວເຂົ້າສູ່ເວທີແລ້ວ ທາງເຕັກນິກເຮົາເພິ່ນເລັ່ງເພງໃຫ້ແດ່ວ່າຊັ້ນເນາະ ສອງລອບຊ້ອນມອບໃຫ້ທາງເຈົ້າບ່າວເຈົ້າສາວເຮົາ ເປີດເປັນລອບແລກແຫກໝານເນາະ ບ່າວເຈົ້າສາວເຮົາ ເພງກ່ອນແປັບໜຶ່ງວ່າຊັ້ນເນາະ. ເອົາ ສຳລັບຄົນທີ່ນັ່ງໂຕະນັ່ງຕັ່ງກໍເຊີນເດີ ອອກໜ້າເວທີເນາະ ອວຍພອນໃສ່ໃຫ້ຄູ່ສົມ ພີ່ນ້ອງເອີຍເນາະ ເອົາຫຼັກເດີກັນແລະກັນເດີ ຮັກກັນຈົນເຖົ້າຈົນແກ່ພຸ້ນລະເນາະ. ເອົາຕໍ່ເພງທີສອງບໍ່? ເອົາບໍ່ໄຫວແລ້ວບໍ່? ທາງຜູ້ຊາຍຜູ້ສາວບ້ານເຮົາກໍໄດ້ເນາະ ເຮົາກໍຕ້ອງຂໍຂອບໃຈເດີ. ອັນນີ້ຮ້ານຂາຍເຄື່ອງ ເພິ່ນໃສ່ລົດອີຕອກອີແຕນເອົາເຄື່ອງມາຂາຍ. ມີຕາມາພົບອ່ານຜິດພີ່ນ້ອງເອີຍ ຄືບໍ່ພ້ອມນະ ບໍ່ແມ່ນພີ່ນ້ອງເອີຍ ນ້ອງນັກນານ້ອງເນາະ ຕາເດີ. ຕາມທີ່ເຫັນເຂົາຊື້ ສ່ວນຫຼາຍຈະເປັນຂະໜົມແບບນ້ອງໆເດັກນ້ອຍເຂົາມັກ. ເອົາ ເປັນຈັ່ງໃດເນາະ ທາງນ້ອງນາງສາວ ຄອຍສາວກຳລອງ ນ້ອງນາງສາວ ສາວວັນ ເປັນຄືນແລ້ວວ່າຊັ້ນເດ້ເນາະ. ຂ້ອຍຊິໄປກັນເດີ ຈະຢູ່ນີ້ບໍ່? ເອົາ ບໍ່ເປັນຫຍັງດອກ ຂໍແຮງກໍໄດ້ພີ່ນ້ອງເອີຍ. ເຖິງນ້ອງນາງສາວນ້ອມ ນ້ອງນາງສາວບຸນຊົງ ໂອ້ຍ ພີ່ນ້ອງເອີຍ ກ່ອນຊິເຮັດຕົນເອື້ອຍບຸນຊົງເນາະ ເອົາ ສຳເລັດຕັ້ງເອື້ອຍບຸນຊົງ ເອົາ ເພື່ອບໍ່ເປັນການຊັກຊ້າເສຍເວລາ ເຮັດໃດໆແລ້ວນະ ຫາກໄດ້ມີຊື່ສຽງລຽງນາມແລ້ວ ກໍເຊີນເຂົ້າສູ່ເວທີແດ່ທາງເອື້ອຍເຮົາ. ສະບາຍດີຕອນເຊົ້າ FC ສະບາຍດີຕອນເຊົ້າທຸກທ່ານທຸກຄົນທີ່ເຂົ້າມາຮັບຊົມໃນຄລິບນີ້. ອັນນີ້ເປັນມື້ທີສອງພີ່ນ້ອງ ມື້ທີສອງໃນຕອນນີ້ ໃນເຮືອນເຈົ້າພາບຝ່າຍຍິງນີ້ລະ ຍັງຢູ່ໃນງານແຕ່ງ ດຽວເກັບພາບຕອນເຊົ້າ ທີ່ມີການສົ່ງເຈົ້າສາວໃນມື້ນີ້. ສົ່ງເຈົ້າສາວບ້ານດຽວກັນນີ້ ຈະມີການແຫ່ເຈົ້າສາວໄປທີ່ບ້ານເຈົ້າບ່າວນີ້ ມ່ວນເດ້ ຫຼາຍໆຄົນ. ອັນນີ້ຝັ່ງເຮືອນຄົວນີ້ ເຂົາເລີ່ມທຳອາຫານຢູ່ນີ້ ເຂົາກຽມອາຫານພີ່ນ້ອງ ສຳລັບຕອນເຊົ້ານີ້ ກຸ່ມເອື້ອຍແມ່ຍິງເພິ່ນ. ເປັນງານສາມັກຄີ ງານ ເອົາ ສາລີຕັດພາບຈຸດນີ້ພາມາເບິ່ງອັນນີ້ ນີ້ ເຈົ້າບ່າວກຳລັງເອົາເຈົ້າບ່າວໄປທີ່ບ້ານເຈົ້າສາວ. ຂັ້ນຕອນຕໍ່ໄປນີ້ ເຈົ້າບ່າວຈະເອົາເຈົ້າສາວໄປທີ່ບ້ານຂອງເພິ່ນເລີຍ. ກໍຈະຄືຂັ້ນຕອນແຫ່ເຂີຍນະພີ່ນ້ອງ ຂັ້ນຕອນໃນຈຸດນີ້ ໄປຮອດເຮືອນເຈົ້າສາວ ແລ້ວກໍຜູກແຂນຕ່າງໆ ແລ້ວກໍຈັ່ງເອົາໃຜ ຫຼືວ່າເອົາເຈົ້າສາວກັບໄປບ້ານເພິ່ນ. ບາດນີ້ຂັ້ນຕອນຕໍ່ໄປ ນີ້ ໂອ້ ຜູ້ສາວບາດນີ້ ເອົ້າ. ອັນນີ້ເຂົາກຳລັງໄປ ກໍຄືລົງຈາກເຮືອນ ແລ້ວກໍຂຶ້ນໄປອີກເຮືອນຫຼັງໜຶ່ງເດ້ ເຈົ້າບ່າວກັບເຈົ້າສາວນະ ຕາມຮີດຄອງປະເພນີ ເພາະວ່າເຮືອນປູ່ຍ່າຕາຍາຍເພິ່ນ ລົງຈາກເຮືອນຫຼັງນີ້ກ່ອນຊິໄປທີ່ເຮືອນຂອງເຈົ້າບ່າວ. ໂອ້ ຂັ້ນຕອນແປກເດ້ພີ່ນ້ອງ ຖືວ່າເປັນຂັ້ນຕອນຊອກແຊກ ຫຼືວ່າຂັ້ນຕອນແປກໆອີກຂັ້ນຕອນໜຶ່ງ. ຫຼັງຈາກທີ່ລົງຈາກເຮືອນຫຼັງນີ້ໄປທີ່ເຮືອນເຈົ້າບ່າວ ຂັ້ນຕອນພີ່ນ້ອງເນາະ ເພາະວ່າເຮືອນຜູ້ເຖົ້າຜູ້ແກ່ ກໍຄືເຮືອນພໍ່ເຮືອນຍ່າເຮືອນປູ່ຂອງເຈົ້າພາບຝ່າຍຍິງ ຫຼືວ່າເຮືອນເຈົ້າສາວ ນີ້ເດ້ ພໍ່ເພິ່ນນີ້ເດ້. ນີ້ແຫຼະບັນຍາກາດໃນໝູ່ບ້ານພີ່ນ້ອງ ກໍຄືບ້ານສະຫຼອຍນະ ຢາກໃຫ້ FC ໄດ້ເຂົ້າໃຈ ແລ້ວກໍຊົມພາບເຫຼົ່ານີ້. ອັນນີ້ເປັນຕົ້ນພ້າວ ໄດ້ສັງເກດຈາກຕົ້ນອັນເຄື່ອງປູກເກົ່າແກ່ດັ້ງເດີມ ກໍບົ່ງບອກໂດຍແນວພາບ ແລະ ຕົ້ນໄມ້ທີ່ຢູ່ມານານຫຼາຍປີ. ນີ້ຄືເຮືອນເຈົ້າພາບຝ່າຍຍິງອີກຫຼັງໜຶ່ງ ກໍຄືເຮືອນປູ່ເຮືອນຍ່າຂອງເນາະ ກໍຄືເພິ່ນທຳພິທີ ເພິ່ນຖືສາສະໜາ ເພິ່ນສາສະໜາຄົນຊົນເຜົ່າພີ່ນ້ອງ ຮີດຄອງ ຫຼືວ່າປະເພນີພິທີກັນແບບນີ້. ໄປທີ່ເຮືອນນັ້ນທີ່ມີເຄື່ອງສຽງຕໍ່ບາດນີ້ ໄປທີ່ເຮືອນທີ່ມີເຄື່ອງສຽງຕໍ່. ບາດນີ້ເຮົາ ໄປ ບາດນີ້ໄປທີ່ເຮືອນທີ່ມີເຄື່ອງສຽງອີກເທື່ອໜຶ່ງ. ຫຼັງຈາກທີ່ເຂົ້າພອນແລ້ວ ຂັ້ນຕອນຕໍ່ໄປກໍໄປທີ່ເຮືອນເຈົ້າບ່າວເລີຍ. ອ້າວ ບາດນີ້ມີໄກ່ມີອັນນັ້ນພ້ອມນີ້ ຫຼາຍໆຢ່າງເດ້. ຄົນທີ່ມາກໍຄືມີນ້ອງໆມາຮ່ວມນຳໃນງານນີ້. ຮອບປະຖົມມະເລີກຕອນເຊົ້າ ກ່ອນຊິເຈົ້າສາວໄປທີ່ບ້ານເຈົ້າບ່າວ ພອນກັນກ່ອນ ປະມານນີ້. ນີ້ແຫຼະຂັ້ນຕອນຮີດຄອງປະເພນີ. ນີ້ແຫຼະເຂົ້າພອນ ກໍຄືເຈົ້າສາວ ແລະ ເຈົ້າບ່າວ ກ່ອນທີ່ເຈົ້າສາວໃຊ້ຊີວິດທີ່ບ້ານເຈົ້າບ່າວ ຜ່ານຂັ້ນຕອນພອນຈຸດນີ້ກັນກ່ອນ. ໂອ້ ພໍ່ລ່າມບາດນີ້ ເອົາ ມ່ວນເມົາເຕັມທີ່ເລີຍພໍ່ລ່າມ. ນີ້ເຈົ້າສາວເຈົ້າບ່າວ. ໄປທີ່ບ້ານເຈົ້າບ່າວພີ່ນ້ອງ. ນີ້ແຫຼະຂັ້ນຕອນສົ່ງໃຜ ຖ້າວ່າເອົາບ້ານດຽວກັນກໍຕ້ອງມີການຍ່າງໃນແບບນີ້ລະ. ນ້ອງໆພາກັນໄປ ພາກັນອັນນັ້ນ. ທາງບ້ານເຈົ້າບ່າວນີ້ກໍຈະມີຂັ້ນຕອນຕໍ່ໆໄປອີກ ກໍຈະມີການຟ້ອນ ມີເຄື່ອງສຽງຄືກັນສຳລັບຝັ່ງພຸ້ນ. ນີ້ແຫຼະພີ່ນ້ອງ ຂັ້ນຕອນງານແຕ່ງ ຢາກໃຫ້ FC ໄດ້ເຂົ້າໃຈຫຼາຍໆກັນ ທີ່ຫຼາຍໆຄົນທີ່ສາລີຖ່າຍໃນຕອນນີ້. ຫຼັງຈາກທີ່ຖ່າຍຄລິບນີ້ແລ້ວ ເດືອນຕໍ່ໆໄປ ມື້ຕໍ່ໆໄປ ທິດຕໍ່ໄປນີ້ ອາດຈະບໍ່ໄດ້ຖ່າຍແລ້ວລະງານແຕ່ງ. ເນື່ອງຈາກວ່າໝົດລະດູການງານແຕ່ງແລ້ວ ເຂົ້າສູ່ໜ້າຝົນ ລະດູເພາະປູກເຂົ້າ ທຳນາປີກັນໃນເຂດບ້ານນອກບ້ານນາ ໂດຍສະເພາະເຂດບ້ານສາລີ ຫຼືວ່າຈຸດນີ້ບ້ານສະລອຍນີ້ ຢ້ຳໃຫ້ FC ເຂົ້າໃຈຕະຫຼອດ ເປັນຊົນເຜົ່າມົ້ງກອງນະ ພາສາທີ່ມີຄວາມໃກ້ຄຽງກັບພາສາສາລີເປະ 100% ເລີຍ. ນີ້ລະ ມີການຍ່າງ ຜູ້ຍ່າງກ່ອນນີ້ກໍຄືພໍ່ລ່າມ ກໍຈະເອີ້ນວ່າພໍ່ລ່າມ ຕາມໝູ່ບ້ານສາລີເຄີຍນິຍົມເອີ້ນກັນ ຫຼືວ່າເຖົ້າແກ່ໝໍຊື່. ເພິ່ນກໍຖືວ່າມີອາການເມົາໆໜ້ອຍໜຶ່ງ. ນີ້ ເອົ້າ ບັດນີ້ ເຈົ້າບ່າວ ເຈົ້າສາວ ເອົ້າ ບັດນີ້. ໂອ້ ເຮືອນເຈົ້າບ່າວຂ້າງໜ້າພີ່ນ້ອງ. ຖ້າລຸ້ນນຳກັນຮີດຄອງປະເພນີ ຫຼັງຈາກທີ່ຍ່າງຈົນຮອດບ້ານເຈົ້າບ່າວ ຫຼືວ່າເຮືອນເຈົ້າບ່າວ ທີ່ມີຂັ້ນຕອນຕໍ່ໆໄປພີ່ນ້ອງເນາະ. ມາຮອດບ້ານເຈົ້າບ່າວແລ້ວກໍເບຣກໜ້ອຍໜຶ່ງເດ້ ກ່ອນຊິໄປອັນຂຶ້ນເຮືອນຂັ້ນຕອນຕໍ່ໆໄປນີ້ ຫຼາຍໆຢ່າງໃນວຽກ. ມາຮອດເຮືອນເຈົ້າບ່າວແລ້ວກໍມີການຟ້ອນເລັກໆນ້ອຍໆ ພີ່ນ້ອງ. ຝັ່ງເຮືອນເຈົ້າບ່າວນີ້ ວົງຕູ້ວົງນີ້. ເຈົ້າບ່າວນີ້ ທາງເຈົ້າສາວນີ້ເມືອ ໃນທີມງານເຄື່ອງສຽງເມືອແລ້ວນະ. ເອົາ ພີ່ນ້ອງ ໃນຈຸດນີ້ ອີກຝັ່ງໜຶ່ງກໍມີການຜູກແຂນຢູ່ ສຳລັບເຮືອນເຈົ້າບ່າວອີກຝັ່ງໜຶ່ງ ພີ່ນ້ອງເນາະ. ດຽວເກັບພາບສ່ວນອື່ນໆໄປນຳ ສິ່ງທີ່ເກີດຂຶ້ນໃນງານໝູ່ບ້ານ ຫຼືວ່າບ້ານອັນສະລອຍ ພີ່ນ້ອງ. ໂອ້ ບ້ານເປັນຄົນຊົນເຜົ່າທັງໝົດ ເຂດນີ້ມີງານແຕ່ງນະ ເຂົາເຮັດແບບນີ້ເດ້. ສ່ວນຫຼາຍເມື່ອປີກ່ອນ ຫຼາຍປີກ່ອນກໍເຮັດແບບນີ້ ແຕ່ວ່າປັດຈຸບັນນີ້ກໍເລີ່ມປະປ່ຽນກັນໄປຫຼາຍໆຢ່າງ ໃນຮີດຄອງປະເພນີຍັງມີຄວາມເປັນດັ່ງເດີມ ຕາມທີ່ເຫັນໃນພາບນະ. ເອົາ ທຸກຄົນ ບັດນີ້ສາລີຕັດພາບຢູ່ໃນເຮືອນຫຼັງໜຶ່ງ ໝູ່ຮູ້ຈັກກັນໃນໝູ່ບ້ານນີ້ແຫຼະ ຜູ້ລາວຊື່ແສງນະ ລາວມີເຄື່ອງສຽງພ້ອມ. ມື້ນີ້ມາເບິ່ງເຄື່ອງສຽງເພິ່ນພ້ອມ ພີ່ນ້ອງ. ອີກຝັ່ງໜຶ່ງງານແຕ່ງກໍຈະມີຜູກແຂນ ແລ້ວເຂົາກໍເປີດເພງຕະຫຼອດນະ. ໂອ້ຍ ຖ່າຍທຳຍາກ ມີການເປີດເພງນີ້ ທຸກຄົນທີ່ເຮັດຊ່ອງທີ່ກ່ຽວກັບຄລິບຕ່າງໆ ໜ້າຈະຮູ້ນະ ເລື່ອງລິຂະສິດທີ່ກ່ຽວກັບສຽງເພງ ສຽງອັນນັ້ນຕ່າງໆ ໃນງານ. ຖ່າຍໃຫ້ເຫັນພໍປະມານນັ້ນ. ມື້ນີ້ເອົາຈຸດນີ້ອີກ ຕໍ່ຈຸດນີ້ອີກ ວ່າຊ່ວງທ້າຍຄລິບ ພີ່ນ້ອງ. ວັນນີ້ເພິ່ນນີ້ຊື້ຕູ້ໃໝ່ ຊື້ຕູ້ໃໝ່ ອັນນີ້ຕູ້ BV ເດ້ ດອກ 18 ທັງໝົດ ແລ້ວກໍຊື້ຕູ້ທາງຫຼັງນັ້ນອີກ ເທີໂບ ສາລີມາເບິ່ງໃຫ້ ແລ້ວກໍມາເບິ່ງເຄື່ອງປຸງ ຕໍ່ສາຍຕ່າງໆນະ. ເມື່ອເດືອນກ່ອນ ຫຼາຍເດືອນກ່ອນ ເພິ່ນກໍເຄີຍ ອັນນັ້ນ ເພິ່ນເຄີຍຊື້ຄອດຂອງແບຣນຊັນຊາວຢູ່ລາວ ຄອດສາມທາງ ສາລີເຄີຍຊື້ໃຫ້ເພິ່ນເຄື່ອງໜຶ່ງ. ອັນນີ້ກໍມາປຸງເຄື່ອງ ແລ້ວມາຕໍ່ ມາລອງສຽງຕ່າງໆ ຊິຕໍ່ສາຍໃຫ້ເປັນລະບົບລະບຽບໝົດ ພີ່ນ້ອງ. ມື້ນີ້ຖ້າລຸ້ນແລ້ວກໍຟັງສຽງ ຕູ້ນີ້ຕູ້ໃໝ່ໝົດເດ້. ສຽງກາງນີ້ເປັນດອກ 15 ແລ້ວກໍຕົວນີ້ 18 18 ນີ້ເປັນດອກອັນ ດອກ PR ໂຕ 1200 ວັດ ໂຕນີ້ ຫົວສີ່ BV ນີ້ສີ່ ເທີໂບນີ້ສີ່ ທາງລຸ່ມນີ້ເປັນຕູ້ເທີໂບ. ໂຕນີ້ສຽງກາງນີ້ ສັງເກດສຽງກາງນີ້ ສອງໜ່ວຍ ເປັນດອກ 15 ນີ້ພີ່ນ້ອງ. ໜ້າຈະເປັນດອກໂຄງປ້ຳບໍ່ນີ້ ບໍ່ແນ່ໃຈກ່ອນ ແຕ່ວ່າໜ່ວຍໃຫຍ່ອັນນີ້ ໜ່ວຍໃຫຍ່ດອກ 15 ແຕ່ວ່າຕັ້ງນີ້ຕັ້ງສູງແບບນີ້ ເພາະວ່າມັນ ເຂົາອອກແບບມາແບບສູງ ໂຕນີ້ ໃຫ້ຕັ້ງຂຶ້ນນະ ສຽງກາງນະ. ແຕ່ວ່າ BV ນີ້ງາມເດ້ ເປັນຕະແກງຈັບແບບບໍລິສັດເລີຍ ເພິ່ນຊື້ສອງເຈົ້າເດ້ ຕາມເບິ່ງນີ້ ໂຕມາດຕະຖານໄມ້ອັດແທ້ເລີຍ ຕາມເບິ່ງ. ໂຕນີ້ເປັນຕູ້ອາຈານນີ້ເດ້ ມີໂລໂກ້ເພິ່ນເດ້ນີ້ພີ່ນ້ອງ. ບໍ່ຮູ້ວ່າເພິ່ນຜະລິດຢູ່ໄທ ຫຼື ຢູ່ລາວນີ້ ສາລີຈຳບໍ່ໄດ້ຄືກັນ. ຖ້າຜູ້ໃດເຄີຍເຫັນນີ້ຄອມເມັນມາພີ່ນ້ອງ. ມີການໃຊ້ງານ ແລ້ວກໍມີການເຜີຍແຜ່ ຄືສາລີຖ່າຍແລ້ວນີ້ ສາລີລອງເປັນຄັ້ງແລກເລີຍນີ້. ຕູ້ນີ້ເພິ່ນວ່າສາມາດໃສ່ດອກອັນ 20 ໄດ້ ຫຼືວ່າດອກ 20 ໄດ້ ໃສ່ດອກ 18 ໄດ້ ເພິ່ນເຮັດຂ້າງໃນ. ຕູ້ນີ້ເປັນຕູ້ເທີໂບພີ່ນ້ອງ ເທີໂບໜ້າຕັດ ໂຕນີ້ນະ. ໂຕນີ້ BV BV 8 ມື້ນີ້ນະ 8 ຄູນເທົ່າໃດເກາະ 8 ຄູນ 68 8 ຄູນ 8. ຊິໄດ້ຖ່າຍທຳ ແລ້ວກໍຊິໄດ້ຟັງໂທນສຽງນຳ ຫຼັງຈາກອອກຈາກງານແຕ່ງແລ້ວຖ່າຍໃນຈຸດນີ້. ອັນນີ້ຫ່າງກັນບໍ່ຫຼາຍນະ ກໍຄືໃນບ້ານຄືກັນນະ ເຮືອນງານແຕ່ງຢູ່ຝັ່ງພຸ້ນ. ຕໍ່ໄປວົງນີ້ກໍຈະໄດ້ຖ່າຍທຳເພິ່ນອອກງານເດີພີ່ນ້ອງເດີ. ຖ້າລຸ້ນມື້ນີ້ ລອງເຄື່ອງສຽງ ເກັບພາບໃຫ້ FC ໄດ້ຊົມ ລະບົບເຄື່ອງສຽງ ຜູ້ທີ່ຊື່ນຊອບເຄື່ອງສຽງ ແລະ ງານແຕ່ງຕ່າງໆ ປະສົມປະສານກັນໄປພີ່ນ້ອງ. ອັນນີ້ເຫຼັກເຄື່ອງປຸງ ໂອ້ ເພິ່ນຊື້ໃໝ່ເດ້ ເຫຼັກ 16 ຢູ 16 ຢູ ໂຕນີ້ເນາະ. ລາຄາເທົ່າໃດຈະຊື້ນີ້ ໄລ່ເປັນເງິນກີບແດ່ 3 ລ້ານປາຍພຸ້ນເລີຍພີ່ນ້ອງ ເງິນກີບ. ເອົາ ຊິໄດ້ເບິ່ງເຄື່ອງປຸງຂອງເພິ່ນໄປນຳ. ສາລີຖ່າຍນີ້ຖືວ່າເປັນຄລິບແລກເລີຍເດ້ນີ້ເດ້. ປີຕໍ່ໄປເພິ່ນຊິໄດ້ອອກງານ ເພາະວ່າເພິ່ນຍັງຮວບຮວມລະບົບເຄື່ອງສຽງຕ່າງໆ ຮວບຮວມແອມ. ສາລີບໍ່ໄດ້ເກັ່ງຫຼາຍເດ້ ຫຼາຍຄົນຢູ່ FC ຄອມເມັນວ່າ ໂອ້ ສາລີມີຄວາມຮູ້ທາງດ້ານເຄື່ອງສຽງ. ບໍ່ແມ່ນພີ່ນ້ອງ ສາລີນະ ຖາມວ່າມີເລັກນ້ອຍ ແຕ່ວ່າພໍແກ້ໄຂໃຫ້ໝູ່ເພື່ອນຮັກແພງກັນ ກໍແກ້ໄຂໃຫ້ກັນ. ນີ້ເດ້ ເຄື່ອງປຸງຂອງເພິ່ນ ຄອດ DBX ສາມທາງໂຕນີ້ ມີປລັກໄຟ DBX ຄືກັນ ອັນນີ້ປລັກໄຟ DBX ຄືກັນ ປລັກໄຟໃຫຍ່ຢູ່ອັນນີ້. ແລ້ວກໍຄອດສາມທາງໂຕນີ້ນີ້ ສາລີຊື້ ໂອ້ ຫຼາຍເຄື່ອງເດ້. ຫົກເຄື່ອງ ຊື້ທັງໝົດ. ເມື່ອກ່ອນເຄີຍເອົາໄປໃຫ້ໝູ່ຫຼາຍຄົນແລ້ວລະ ເພິ່ນອີກຄົນໜຶ່ງທີ່ຊື້ໄປ. ແລ້ວກໍມີພາວເວີໂຕມາຕິນກັບອັນນີ້ ແບຣນອັນນີ້ ໂຕນີ້ 4500 ວັດ ໂຕນີ້ຂັບກາງເດ້ ສອງທາງ. ມາຕິນນີ້ຂັບເບດ ມາຕິນ 41,800 ວັດ ໂຕນີ້. ໂອ້ ເອົາ ບາດນີ້ຂັບເບດຂັບກາງສອງທາງ ແຕ່ວ່າຄອດນີ້ໃສ່ສອງເດ້ມື້ນີ້ເດ້. ຂັບເບດນີ້ DBX ແລ້ວກໍແບຣນຂອງຊັນຊາວຢູ່ລາວນີ້ ຂັບອັນກາງແຫຼມ. ເອົາຂຶ້ນຕູ້ ແລ້ວກໍດຽວພາໄປເບິ່ງທາງຫຼັງໜ້ອຍໜຶ່ງກ່ອນ. ສິ່ງທີ່ແປງ ແລະ ປັບປ່ຽນມື້ນີ້ນະ ກໍຄືສາລີແນະນຳໃຫ້ເພິ່ນໃສ່ສາຍແບບນີ້ເດ້. ສຳລັບມຸມມອງຂອງສາລີເອງ ພາເພິ່ນຕໍ່ແບບນີ້ນີ້ ປົກກະຕິຈະມີຂາຍໃນຮ້ານ ແຕ່ວ່າສາລີພາເພິ່ນເຮັດແບບນີ້ ແບ່ງກັນແບບນີ້ ເບດສີ່ໜ່ວຍ ແລ້ວກໍເບດຊັ້ນເທິງນີ້ກໍຄືກັນນີ້. ອັນນີ້ຄືຕາມມຸມມອງຂອງສາລີເອງ ພີ່ນ້ອງ ຄິດວ່າສຽງນີ້ອອກມາດີຄືກັນ ແລະ ພ້ອມກັນ ສຽງກາງກໍຄືກັນນີ້ ບໍ່ຕ້ອງໂຍງຈາກດອກໜຶ່ງໄປຫາດອກໜຶ່ງ. ສຳລັບສະປີກຄອນກໍຄືໜ່ວຍໜຶ່ງຕໍ່ໜຶ່ງຫົວສະປີກຄອນ ພີ່ນ້ອງເນາະ. ມື້ນີ້ເບດ ແລ້ວກໍກາງກໍແບບດຽວກັນ ແລ້ວກໍຊິໄດ້ລອງ ບາດນີ້ລອງທັງຊຸດ 8x8 ເລີຍເດ້ ບາດນີ້ເດ້. ນີ້ເດ້ ບາດນີ້ຊຸດເຄື່ອງປູ ມີມິກເຊີ ມີຄອດ ຣີວິວໄປແລ້ວເມື່ອກີ້. ອັນນີ້ ໂຕນີ້ຂັບກາງ ໂປໂຣຢູເທັກ ຂັບເບດໂຕນີ້. ເອົາ ບາດນີ້ນີ້ແຫຼະ ເຈົ້າຂອງເພິ່ນຊິໄດ້ລອງ ພີ່ນ້ອງຟັງໂທນສຽງນຳ. ບາດນີ້ລອງແລ້ວສຽງເບດ ຕອນນີ້ເປີດແຕ່ສີ່ໜ່ວຍເລີຍ ສີ່ໜ່ວຍທາງເທິງ BV ສຽງເບດສຳລັບສີ່ໜ່ວຍ. ແລ້ວກໍຕົວລຸ່ມນີ້ ຕູ້ເທີໂບ ສູດປະສົມສູດນີ້ ແຕ່ວ່າດອກ 18 ທັງໝົດ. ກາງນີ້ບໍ່ໄດ້ປ່ອຍ ປ່ອຍແຕ່ເບດສີ່ໜ່ວຍ. ບາດນີ້ ເອົາ ຕອນນີ້ເປີດໝົດແລ້ວ ແປດດອກເບດ. ຮອດເຮືອນເດີພີ່ນ້ອງເດີ ຕອນນີ້ກັບຮອດເຮືອນຮອດບ້ານ ນັ້ນກໍຄືງານແຕ່ງທີ່ສາລີຖ່າຍ ບ້ານສາລອຍ ເປັນບ້ານໜຶ່ງທີ່ມີຄວາມເປັນດັ້ງເດີມ ແລະກະທຳມະຊາດ. ເຈົ້າບ່າວເຈົ້າສາວຢູ່ທີ່ບ້ານສາລອຍທັງໝົດເລີຍ ບ້ານດຽວກັນ. ຊ່ວງຖ່າຍຄລິບນະ ສາລີຖ່າຍທາງບ້ານເຈົ້າບ່າວ ແລະກະຊ່ວງທ້າຍຄລິບເລີຍກໍຄືແປງເຄື່ອງສຽງ ຫຼືວ່າປຸງເຄື່ອງສຽງໃຫ້ໝູ່ຄົນໜຶ່ງໃນໝູ່ບ້ານນັ້ນລະ. ເພິ່ນຊື້ຕູ້ໃໝ່ ເມື່ອກ່ອນເພິ່ນຊື້ສີ່ໜ່ວຍ ແລະຊຸດນີ້ເພິ່ນກໍຊື້ອີກຫ້າຫົກໜ່ວຍ ກໍຄືປະສົມກັນນະ. ຕູ້ຂອງເພິ່ນນີ້ 8x8 ຕູ້ເບດທັງໝົດນີ້ແປດເກົ້າດອກແຫຼະ ແຕ່ວ່າເພິ່ນເອົາອອກສ່ວນໜຶ່ງ ແລ້ວກໍປຸງຊື້ຄອດ ເມື່ອຫຼາຍເດືອນຫຼັງຊິໄດ້ຊື້ຄອດໃຫ້ເພິ່ນ ປຸງແຕ່ງເຄື່ອງຕ່າງໆ ຕາມທີ່ເຫັນໃນຄລິບພີ່ນ້ອງເນາະ ບັນຍາຍໃຫ້ FC ໄດ້ຊົມ. ເພາະວ່າວົງນັ້ນນະ ເດືອນຕໍ່ໄປ ຫຼືປີໜ້າອອກງານ ສາລີກໍຊິໄດ້ຖ່າຍວົງຂອງເພິ່ນໄດ໋. ຊື່ເພິ່ນແຊງ ຢູ່ທີ່ບ້ານສາລອຍໃຫຍ່ພີ່ນ້ອງເນາະ ເຂດເມືອງພີນ ແຂວງສະຫວັນນະເຂດ. ຊ່ວງທ້າຍຄລິບພີ່ນ້ອງ ເຈີກັນໃໝ່ໃນໂອກາດໜ້າ. ຄລິບນີ້ເອົາປະມານນີ້ກ່ອນ ກັບຮອດບ້ານຮອດເຮືອນແລ້ວຕອນນີ້.